ສະບາຍດີຊ່າງ. ໂດຍ. ສະບາຍດີຍາມເຊົ້າເດີ. ມາແຕ່ເຊົ້າເລີຍເນາະ. ໂດຍ. ທາສີເດ້ພີ່ນ້ອງເອີຍ ຊ່າງເພິ່ນທາສີມື້ນີ້ ຈັດໄປຊ່າງເອີຍ. ທາສີກ່ອນເນາະພີ່ນ້ອງ. ກະວ່າມື້ນີ້ແລ້ວບໍ່ຊ່າງ ຫຼືແນວໃດ? ແລ້ວ. ແລ້ວບໍ່ ພີ່ນ້ອງເອີຍ? ຕັດພາບມາຢູ່ທາງອັນແມ່ຄຳຕາເພິ່ນ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ ສະບາຍດີອີກຄັ້ງໜຶ່ງພີ່ນ້ອງເອີຍເນາະ. ວ້າ ທຳຄວາມສະອາດຕຽງບັດນີ້ເນາະ. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ຊິນັ່ງເພິ່ນກໍດູແລດີເນາະ ເພິ່ນອັນນ່າ ພີ່ນ້ອງເອີຍ ເພິ່ນກະແບບວ່າອັນຮັກສາດີຂະໜາດເນາະພີ່ນ້ອງ ລ້າງທຳຄວາມສະອາດມັນເນາະ. ບັດນີ້ຈັ່ງເກັບກວາດທັງຕາລາງຫຍັງ ຈັ່ງເອົາເຂົ້າໄປໄວ້ຕາລາງນັ່ງຫຼິ້ນນັ່ງເຢັນເນາະ. ອັນໜຶ່ງກໍເອົາໄວ້ໃນຕົ້ນໄມ້ພີ່ນ້ອງເອີຍ ຕຽງ. ອັນນີ້ ອັນນີ້ເອົາເຂົ້າ ຕົວນ້ອຍຕົວໃຫຍ່ກໍອັນນັ່ງໄວ້. ຕຽງນີ້ກໍມີຄຸນຄ່າທາງຈິດໃຈຫຼາຍເດ້ເນາະພີ່ນ້ອງ ເພາະວ່າຕຽງອັນນີ້ກໍບໍ່ແມ່ນວ່າຊິໄດ້ມາງ່າຍໆເດ້ນີ້ເນາະ. ໂດຍ ເພິ່ນ ແມ່ນ ໃຜຊິໄປຫາ. ອັນນີ້ກໍເປັນເງິນຈາກຜູ້ໃຫຍ່ພີ່ນ້ອງເອີຍ ມີຄຸນຄ່າທາງຈິດໃຈຫຼາຍເດ້ພີ່ນ້ອງເອີຍ. ໂດຍ ເຮົາຕ້ອງຮັກສາດູແລໄວ້ໃຫ້ດີເດີ ໂດຍ ຂອງຜູ້ໃຫຍ່ທີ່ໃຫ້ມາ ໃຊ້ໃຫ້ມັນຄຸ້ມຄ່າ ໃຊ້ໃຫ້ມັນເກີດປະໂຫຍດເນາະ. ອັນນີ້ກໍເກີດປະໂຫຍດຫຼາຍຢ່າງນະ ເຮົາ ເອົາເຂົ້າຕາລາງ ອັນນີ້ເອົາໄປອັນເຮັດຢູ່ຄົວກິນເນາະ ເອົາໄປນັ່ງເນາະ. ອັນນີ້ກະຕອນຂຶ້ນເຮືອນເພິ່ນເນາະ ເຂົາກໍເອົາມາເຮັດຢູ່ເຮັດກິນ ເຮັດເຂົ້າປຸ້ນເຂົ້າປາດຢູ່ນີ້ເນາະ. ໂດຍ. ອ້າວ ໂອເຄ ຕໍ່ຄລິບທີສອງພີ່ນ້ອງເອີຍເນາະ. ກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍ. ສະບາຍດີພໍ່ໆແມ່ໆເນາະ ທີ່ຮັບຊົມບ່າວຫຼ້າຢູ່. ມື້ນີ້ກະຊິມາອັບເດດກ່ຽວກັບຊ່າງພີ່ນ້ອງເອີຍເນາະ. ເພິ່ນກະມາທາສີອີກແລ້ວພີ່ນ້ອງເອີຍເນາະ. ເພິ່ນມື້ນີ້ຊິທາສີໃຫ້ມັນແລ້ວເບິດເນາະພີ່ນ້ອງເນາະ. ຖ້າເພິ່ນແລ້ວກະຊິໄດ້ມອບເງິນໃຫ້ເພິ່ນເນາະ. ໃນສ່ວນຂອງເງິນກະຕ້ອງຂອບບຸນຂອບຄຸນທາງອັນເອື້ອຍລິຊາເພິ່ນພີ່ນ້ອງເອີຍເນາະ ທີ່ວ່າໄວ້ໃຈເນາະ ເຊື່ອໝັ້ນໃຫ້ບ່າວຫຼ້າເປັນສະພານບຸນໃຫ້ເນາະ. ກະຂອບບຸນຂອບຄຸນເພິ່ນເນາະ. ເພິ່ນກະຝາກມາຢູ່ຈຳນວນອັນ 350 ພີ່ນ້ອງເອີຍເນາະ ແລະອີກ 50 ກະຕ້ອງຂອບບຸນຂອບຄຸນເພິ່ນເດີເນາະ. ເພິ່ນກະບໍ່ໄດ້ຊ່ອຍແຕ່ທາງອັນແມ່ຄຳຕາເນາະ ເພິ່ນກໍບໍ່ໄດ້ຊ່ອຍແຕ່ທາງແມ່ນ້ຳນາ ອີກ 50 ຫຼຽນ ເພິ່ນກໍຊ່ອຍບ່າວຫຼ້າເນາະ ໃຫ້ໄດ້ຄ່າຢູ່ຄ່າກິນພີ່ນ້ອງເອີຍ ຄ່ານ້ຳມູກນ້ຳມັນ. ຂອບບຸນຂອບຄຸນເດີເອື້ອຍເພິ່ນເນາະ ທັງເອື້ອຍໃຫຍ່ໃຈດີເນາະ ທັງອັນ USA ເນາະ. ຂໍໃຫ້ເພິ່ນເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເດີເອື້ອຍເດີ. ເຈົ້າທຳບຸນຄັ້ງນີ້ ຂໍໃຫ້ບຸນກຸສົນເປັນຂອງເຈົ້າແຕ່ພຽງຜູ້ດຽວເດີ. ຂໍໃຫ້ໄດ້ບຸນຫຼາຍໆ ພີ່ນ້ອງເອີຍເນາະ. ຂໍໃຫ້ມີອັນອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີເອື້ອຍເດີເນາະ. ທາງອັນບ່າວຫຼ້າກະດີມົກດີໃຈເນາະ ທີ່ວ່າເອື້ອຍເພິ່ນຍັງບໍ່ຖິ້ມບໍ່ປະອັນທາງຄອບຄົວນ້ອງແນນນາພີ່ນ້ອງເອີຍເນາະ ກະຍັງຕິດຕາມຕະຫຼອດ. ເພິ່ນວ່າກະຝາກເງິນມາໃຫ້ຊື້ສີ ແລ້ວກະຈ້າງຊ່າງຕໍ່ໄປເນາະ. ຄ່າຊ່າງນີ້ກະ 2 ລ້ານພີ່ນ້ອງເນາະ ແລ້ວກະອີກຄ່າເຮັດເຮືອນເນາະ ກະຍັງອີກລ້ານໜຶ່ງພີ່ນ້ອງເອີຍເນາະ. ແລ້ວກະຄ່າສີນີ້ມັນຊິຖືກຢູ່ປະມານລ້ານສອງລ້ານສາມພີ່ນ້ອງເນາະ ໃນຈຳນວນເງິນຂອງເພິ່ນເນາະ. ອັນກະຊິໄດ້ເອົາເງິນທາງເອື້ອຍເພິ່ນແຫຼະ ຝາກໄວ້ພີ່ນ້ອງ ແລ້ວເຮົາຈະຈ່າຍໃຫ້ເພິ່ນເນາະ ໃຫ້ຊ່າງເນາະ. ແລ້ວກະເຫຼືອເທົ່າໃດເຮົາຈັ່ງຊິໄດ້ໂທໄປບອກເພິ່ນອີກທີໜຶ່ງວ່າຊິໃຫ້ເຮັດຈັ່ງໃດຕໍ່ເນາະພີ່ນ້ອງເນາະ. ຂອບບຸນຂອບຄຸນເດີເອື້ອຍເດີເນາະ ທາງເອື້ອຍລິຊາ ໃຫ້ຄອບຄົວທາງເຈົ້າກະໃຫ້ຢູ່ເຢັນເປັນສຸກເນາະ ເບິດສູ່ຄູ່ຢູ່ຄົນໃນຄອບຄົວເຮືອນຊານຂອງເຈົ້າເອື້ອຍ ໃຫ້ບຸນຮັກສາເທວະດາຄຸ້ມຄອງເດີ. ຈະເລີນໃນໜ້າທີ່ການງານເນາະ ຈະເລີນໃນສິນໃນທຳເດີເອື້ອຍເດີ. ສາທຸ ສາທຸເນາະ. ທາງບ່າວຫຼ້າກະຊິຂຶ້ນໄປເບິ່ງຊ່າງອີກທີໜຶ່ງພີ່ນ້ອງເອີຍເນາະ. ນີ້ ໂອ້ ຄັກອີ່ຫຼີ ລຽບຮ້ອຍອີ່ຫຼີພີ່ນ້ອງເອີຍ ເຮືອນເພິ່ນ ເຂົ້າຂອງທີ່ອັນຊາວບ້ານເອົາມາຊ່ອຍເນາະ ກະມີຫຼາຍຢ່າງຢູ່. ແລ້ວກະທາງອັນຜູ້ໃຫຍ່ຊື້ເນາະ ທາງແມ່ທ່ອນແກ້ວພີ່ນ້ອງເອີຍ ເພິ່ນກະຊື້ອັນບັນເທົາທຸກເບື້ອງຕົ້ນເນາະ ເປັນ ຜ້າຫົ່ມແພປົກແຕ່ເລີ່ມແລກພີ່ນ້ອງເອີຍ ທັງເອື້ອຍກັບເອື້ອຍລິຊາແດ່ພີ່ນ້ອງເອີຍ. ໂອ້ ຄັກອີ່ຫຼີບ່ອນນອນເພິ່ນເນາະ. ນີ້ເຂົ້າມາອັບເດດດູບ່ອນນອນເພິ່ນ ສອງຄົນແມ່ລູກນອນສະບາຍເລີຍເນາະ ຄັກເນາະ. ນີ້ພີ່ນ້ອງເອີຍ ຫາໄມ້ຄ້ອນຕີບໍ່? ຫາພອຍ ພອຍ. ສະບາຍດີຊ່າງ. ໂດຍ. ສະບາຍດີຍາມເຊົ້າເດີ ມາແຕ່ເຊົ້າເລີຍເນາະ. ໂດຍ. ທາສີເດ້ພີ່ນ້ອງເອີຍ ຊ່າງເພິ່ນທາສີມື້ນີ້ ຈັດໄປຊ່າງເອີຍ. ໄດ້ຂ່າວວ່າຊ່າງຖືກເລກໄດ້ມື້ນັ້ນເນາະ. ໂດຍ. ປໍ ໂຊກດີອີ່ຫຼີເນາະ ມາເຮັດເຮືອນອັນແມ່ຄຳຕານີ້ໂຊກດີເນາະ. ໂດຍ. ອໍ ພີ່ນ້ອງເອີຍ ຖືກເລກພຸ້ນນະມື້ນະ ກັບເມືອຝັນເລີຍບໍ່? ຝັນ. ຝັນວ່າແນວໃດ? ຝັນວ່າເຂົາຖອນເງິນໃຫ້ ວ່າອັນນັ້ນ ເຂົາໂຮມເງິນວ່າ ເຂົາຖືກເລກແລ້ວວ່າເຂົາໂຮມເງິນວ່າ ເຂົາວ່າໂຮມໂລດໂຕນີ້. ລາວວ່າຂ້ອຍເຫັນແລ້ວກໍວ່າ ເຫັນແລ້ວ 41 41 ແລ້ວກໍບັດນີ້ລາວບວກໄປເລີຍ ບວກແລ້ວກໍລາວວ່າ 9 ລ້ານ. ໂອ້ ມັນກໍອອກ 9009. ແມ່ນແຫຼະ. ແຕ່ເຈົ້າກໍຊື້ກັບໄປກັບມາ. ແມ່ນແຫຼະ ຂ້ອຍກໍຊື້ ອັນນັ້ນ 90 ແລ້ວກໍມາຊື້ 09 ບໍ່ໄດ້ຊື້ເລີຍ ເລກສອງໂຕຫັ້ນເມຍ. ເອີ ເມຍຫັ້ນຊື້ເລກສອງໂຕ. ແຕ່ເຈົ້າໄປຈັບຫຼັກຈັ່ງໃດຈັ່ງໄດ້ເປັນສາມໂຕ? ຫຼັກຫັ້ນຂ້ອຍຄິດວ່າຫຼັກສີ່ຫັ້ນບໍ່ອອກດອກຄື ແລ້ວກໍບວກໃສ່ໜຶ່ງຫັ້ນແຫຼະ. ເອີ ປ້າ ຄືມາຈັບໄດ້ດີແທ້ວະ. 389 ກໍຊື້. 389 ເນາະ. ແມ່ນແຫຼະ ພີ່ນ້ອງເອີຍເນາະ ຄືນີ້ແຫຼະພີ່ນ້ອງເອີຍ ບຸນວາສະໜາພີ່ນ້ອງເອີຍ ເງິນຂອງເຮົາຮອດມື້ຮອດຍາມມັນກໍເປັນຂອງເຮົາຄືເກົ່າເນາະ. ໂດຍ. ແຕ່ກໍບໍ່ຫຼາຍພີ່ນ້ອງເອີຍເນາະ ເພິ່ນກໍຖືກຢູ່ 6 ລ້ານບໍ່? ໂດຍ. ອໍ 6 ລ້ານກີບພີ່ນ້ອງເອີຍ ກໍຖືວ່າໝື່ນບາດເນາະ ຖືກເລກສາມໂຕ ຊ່າງກໍໂຊກໝານເນາະ. ເອີ ເມຍກໍຖືກ 10 ພັນ. ອໍ ໂທ້ ເອີ ເຮັດເຮືອນນີ້ເງິນບໍ່ໄດ້ຂາດຖົງຕະຫຼອດເລີຍ. ເອີ ຖືກເລກ. ເອີ ຊ່າງອັນນີ້ແມ່ຄຳຕາວ່າຕັ້ງແຕ່ເຮັດເຮືອນນີ້ເນາະ ແຕ່ເຮັດເຮືອນນີ້ເງິນບໍ່ໄດ້ຂາດຖົງ ເງິນບໍ່ໄດ້ຂາດຖົງ ບໍ່ນ້ອຍກໍຫຼາຍ ບໍ່ນ້ອຍກໍນ້ອຍ ບໍ່ນ້ອຍກໍຫຼາຍ ກໍຫຼາຍກໍນ້ອຍ ຖືກຕະຫຼອດພີ່ນ້ອງເອີຍ. ສະແດງວ່າເຮືອນ ອັນເຮືອນແມ່ຄຳຕານີ້ໝານເນາະ. ແມ່ນ. ເນາະຊ່າງເນາະ. ແມ່ນ. ເຈົ້າມາເຮັດກໍພໍໂຊກດີອີ່ຫຼີພີ່ນ້ອງເອີຍນະ ເຮືອນແມ່ຄຳ ແຕ່ລະຫຼັງນີ້ ຄັນວ່າອັນນັ້ນໄດ້ຖືກເດ້ງວດໜຶ່ງສອງງວດ ແຕ່ລະຫຼັງເຈົ້າເຮັດມານີ້ໃດ. ໂດຍ. ໂອ້ ຊ່າງເປັນຄົນດີພີ່ນ້ອງເອີຍເນາະ ຄົນດີຜີຄຸ້ມເພິ່ນວ່າ ນີ້ແຫຼະຜີໃຫ້ເລກເພິ່ນວ່າ. ໄປເຮັດຢູ່ອັນນັ້ນ ໄປເຮັດຢູ່ອັນນັ້ນ ສະແລໃຕ້ຫັ້ນກໍຖືກ ບໍ່ ລຽນເລີຍຕົວນັ້ນກໍ ຖືກລຽນໂລດ ເຮືອນຫຼັງນັ້ນໃດ. ແມ່ນແຫຼະ. ສະແດງເຮືອນຫຼັງນີ້ຄູນບໍ່ເຈົ້າວ່າ? ແມ່ນແຫຼະ. ຄູນສຸດໆເລີຍເນາະ. ໂດຍ. ປາດ ພີ່ນ້ອງເອີຍ ຄຳຄູນສຸດໆ ເລ ກແບ້ກັບເລກອັນນັ້ນ ເລກປາ ເລກແບ້ກັບເລກປາ. ແມ່ນແຫຼະ. ເອີ ເນາະ ຊ່າງຜູ້ໜຶ່ງຫັ້ນກໍຖືກ ບໍ່? ແມ່ນແຫຼະ. ປາ ບັດເຈົ້າຂອງເຮືອນພັດບໍ່ໄດ້ຝັນຫຍັງໄດ້ມາຖາມ ຫຼັບສະບາຍດີຢູ່ ບໍ່ຝັນ ວ່າຊິມາຖາມເອົາເລກນຳເພິ່ນຢູ່ພີ່ນ້ອງເອີຍ. ໂອ້ ເພິ່ນບໍ່ໄດ້ຄິດຊື້ເລກຊື້ເບີ ກໍເລີຍບໍ່ໄດ້ຝັນເນາະ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ອັນນີ້ກະບຸນໃຜບຸນມັນເນາະຊ່າງເນາະ. ໂດຍ. ໂອ້ ຕັ້ງແຕ່ເກີດເຮົາບໍ່ເຄີຍຖືກເລກຈັກເທື່ອເລີຍ ນະ ກັບປີສອງປີນີ້ແຫຼະ ນະ ມາຫຼິ້ນເລກແລ້ວກໍຖືກຊ້ຳເນາະ. ໂດຍ. ແຕ່ກີ້ອັນຊື້ຈົນຂີ້ຄ້ານຊື້ແລ້ວ ມັນບໍ່ຖືກເນາະ. ເອີ ນີ້ແຫຼະເຂົາວ່າ ຮອດບັ້ນຮອດຍາມມັນ ເພິ່ນຫາຊິໂຜດຜາຍເຮົາ ເພິ່ນວ່າເນາະ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ເອົາ ກະດວງຂອງເພິ່ນພີ່ນ້ອງເນາະ. ໃຜທີ່ຖືກເລກຖືກເບີກະບຸນຂອງເພິ່ນພີ່ນ້ອງເອີຍ. ເຮົາຊິແຂ່ງບຸນແຂ່ງວາສະໜາ ມັນແຂ່ງບໍ່ໄດ້ເນາະຊ່າງເນາະ. ໂດຍ. ພີ່ນ້ອງເອີຍ ບໍ່ຫຼ້າກັບນ້ອງຍອມເຊື່ອອີ່ຫຼີພີ່ນ້ອງເອີຍ. ບຸນວາສະໜາມັນແຂ່ງກັນບໍ່ໄດ້ເນາະ. ເອີ ຊິໄປທາງໃດແຫຼະນະ? ຊິຖູຕຽງ. ອໍ ຊິລ້າງຕຽງ ຊິທຳຄວາມສະອາດຕຽງທາງແມ່ຄຳຕາພີ່ນ້ອງເອີຍ. ພີ່ນ້ອງນັ້ນນະ ເຮົາກໍເບິ່ງຊ່າງກ່ອນ. ໂອ້ ຄັກເນາະ ສຸດຍອດພີ່ນ້ອງເອີຍ. ຖືກເລກເພິ່ນວ່າໝານອີ່ຫຼີ ເຮັດເຮືອນຫຼັງນີ້ ເຮັດບໍ່ທັນແລ້ວເນາະ. ໂດຍ. ເພິ່ນວ່າຢາກເຮັດອັນໄປຕະຫຼອດເດ້ ເພິ່ນວ່າຢາກເຮັດກອກໆແກກໆຈັ່ງນີ້ ພໍຖືກເລກເນາະ. ເອີ ມັນໝານເນາະ ແບບນີ້ເນາະ ເຮືອນໝານເນາະ. ພີ່ນ້ອງເອີຍ ເອົາ ຂໍໃຫ້ໂຊກໆ ໝານໆ ພີ່ນ້ອງເອີຍ ແຕ່ລະຄົນ. ມື້ໜ້າທີ່ບ່າວຫຼ້າໄປ ພານ້ອງຕຸ້ຍໄປ ພີ່ນ້ອງເອີຍເນາະ ຊິເລົ່າໃຫ້ຟັງເນາະ ພາໄປເອີ້ນດວງວິນຍານເນາະ ມາພູດຄຸຍກັບລູກ ພີ່ນ້ອງເອີຍເນາະ. ແຕ່ເພິ່ນກໍໃຫ້ໄດ໋ ເພິ່ນກໍໃຫ້ຕົງຢູ່ໄດ໋ ແຕ່ວ່າເພິ່ນມາບັງໂຕເລກ ເລກ ຂໍອະນຸຍາດນຳເນາະ ເລກໝາ ພີ່ນ້ອງເອີຍ ເພິ່ນມາບັງວ່າ 511 ຫັ້ນເນາະ ພີ່ນ້ອງເນາະ. ແລະທີ່ເພິ່ນກໍບອກເລີຍວ່າ ມື້ນີ້ຫັ້ນເພິ່ນຂໍເນາະ ເພິ່ນວ່າຂໍວິງວອນເທວະບຸດເທວະດາ ເຈົ້າອີ່ຫຍັງ ເຈົ້າທີ່ເຈົ້າຖານອີ່ຫຍັງຫຼາຍຢ່າງແຫຼະ ເພິ່ນເວົ້າ ອົງເທບຕ່າງໆຫັ້ນນະ ເພິ່ນວ່າມາສະຖິດ ມາເຂົ້າຊົງເພິ່ນຫັ້ນນະ. ເພິ່ນກໍວ່າ ລູກມາຂໍເລກຂໍເບີໄດ້ມື້ນີ້ວ່າ ຖືກຫົກໂຕຕົງໆ ຢ່າງນັ້ນຢ່າງນີ້ ເພິ່ນກໍເວົ້າໄປດອກເນາະ. ພໍເພິ່ນມາຂັບ ມາສົ່ງປຶບ ເພິ່ນວ່າ ມື້ນີ້ຫັ້ນ ເທວະດາອົງນີ້ຂີ່ມ້າມາ ເພິ່ນວ່າ ພໍ່ເພິ່ນນະ ຂີ່ມ້າມາເດີ ເພິ່ນວ່າ ຂີ່ມ້າມາ ຊິມາໂຜດມາຜາຍໝູ່ເຈົ້າ ເພິ່ນກໍເວົ້າຊີ້ນະ ພີ່ນ້ອງເອີຍ. ບາດນີ້ເພິ່ນວ່າ ຊິບອກເລກ ບາດນີ້ເພິ່ນວ່າ ເລກໝາ ເພິ່ນວ່າ 511 511 ຢ້ຳຢູ່ຫັ້ນລະ ບໍ່ເອົາເສຍໂຕ ຂີ່ມ້າມາ. ທາງບ່າວຫຼ້າກໍໃສ່ເຂົ້າໄປເນາະ ຂໍໂທດຂໍອະໄພພີ່ນ້ອງເອີຍ ເບິດຫຼາຍເຕີບພີ່ນ້ອງເອີຍ. ໂອ້ຍ ຈັ່ງແມ່ນຊາດນີ້ແຫຼະ ເພິ່ນເວົ້າແຂ່ງບຸນແຂ່ງວາສະໜາ ແຂ່ງກັນບໍ່ໄດ້ອີ່ຫຼີເນາະ. ບາດນີ້ ຄົນທີ່ເບິ່ງຄລິບພີ່ນ້ອງເອີຍ ຄົນທີ່ເບິ່ງຄລິບນ້ອງຕຸ້ຍເນາະ ຄົນທີ່ເຂົາແປເປັນ ເຂົາຖືກກັນສະໜັ່ນຫວັ່ນໄຫວ ເຂົາຊື້ເລກມ້າ ເຮົາວ່າໄປໃສ່ເລກໝາ ເພິ່ນກໍວ່າ ມໍເດ້ ມໍມ້າ ມໍໝາ ຫຍັງນີ້ເພິ່ນເວົ້າ. ໃສ່ບໍ່ໝົດເນາະ. ເອີ ພໍ່ພອນກັບບ່າວນ້ອຍມື້ນັ້ນນະ ບໍ່ໄດ້ຊື້. ເອີ ໄປນອນໃນນີ້ຕອນຄືນ ຄັນວ່າເຂົາແຫ່ມາແຕ່ພຸ້ນ ເພິ່ນນະ ຄົນຫັ້ນຫຼາຍແຫ່ ມາແລ້ວມັນກໍ ລູກນັ້ນກໍລົງມາເວົ້າໃນນີ້ແຫຼະ ອັນນັ້ນຄວາມຝັນ. ເພິ່ນຫັ້ນກໍບິນມາແຕ່ພຸ້ນ ມື້ໃດເພິ່ນຫັ້ນ ພໍ່ພອນວ່າ ຄັນວ່າຄົນຫັ້ນຫຼາຍແຫ່ມາແຕ່ພຸ້ນ ແລ້ວເອົາປາມາໃຫ້ຂ້ອຍ ກະຈັກວ່າເລກເພິ່ງເຂົາແຫ່ເນາະ. ບັງເນາະ ມັນບັງໄດ້ປາ. ເອີ ບັງຊ້ຳ ບັດຕອນເຊົ້າຫັ້ນກະເຫັນເພິ່ງ. ເອີ ເຫັນເພິ່ງບິນມາເນາະ ແມ່ຕາຕາວ່າ. ຍັງບໍ່ໄດ້ຕັ້ງໃຈ. ເລກລາວອອກ. ບ່າວພອນມານອນຢູ່ນີ້ກໍຝັນເພິ່ນວ່າ ຝັນເປັນເລກລາວ ເລກເພິ່ງເນາະ. ອໍ ວ່າຕອນເຊົ້າ ອັນນ່າ ເພິ່ງມາພໍດີເລີຍຕິ. ແມ່ນ. ຖືກ ອັນນັ້ນຂ້ອຍຫັ້ນຖືກເລກອັນນະ ເລກໄທ ເລກເພິ່ງ. ບຸນແຕ່ກໍຈົດອັນນັ້ນ ເຂົາບໍ່ໄດ້ຈົດ 16 ເຂົາໄປໃສ່ວັນທີ 16 ເດືອນ 10 ເຂົາກໍໃສ່ 16 ແລ້ວກໍໃສ່ 10 ພັນ ບັດນີ້ ຜູ້ຈົດຫັ້ນກໍລາວເບິ່ງບໍ່ຄັກ ກໍຊື້ໃສ່ 56 96 ລາວຈົດໃຫ້ອອກ 96 ຊະ. ອໍ ເນາະ ພີ່ນ້ອງເອີຍ ເຮົາກໍຊິປ່ອຍໃຫ້ຊ່າງເພິ່ນທາສີກ່ອນເນາະ ພີ່ນ້ອງ. ກະວ່າມື້ນີ້ແລ້ວບໍ່ຊ່າງ ຫຼືແນວໃດ? ແລ້ວ ແລ້ວບໍ່? ອັນເສົານີ້ເຮົາທາສີຫຍັງໂຕນີ້? ບໍ່ທາບໍ່? ທາ ອັນນັ້ນແຫຼະ ແລ້ວຖ້າສີແດງມັນພໍກໍທາບໍ່? ບໍ່ພໍດອກສີແດງ. ພີ່ນ້ອງເອີຍ ຕັດພາບມາຢູ່ທາງ ອັນ ແມ່ຄຳຕາເພິ່ນ ພີ່ນ້ອງເອີຍ ສະບາຍດີເດີ. ສະບາຍດີ ສະບາຍດີອີກຄັ້ງໜຶ່ງ ພີ່ນ້ອງເອີຍເນາະ. ທຳຄວາມສະອາດຕຽງບັດນີ້ເນາະ. ໂອ້ ຄັກອີ່ຫຼີ ພີ່ນ້ອງເອີຍ. ຊິນັ່ງເພິ່ນກໍດູແລດີເນາະ ເພິ່ນ ອັນນ່າ ພີ່ນ້ອງເອີຍ ເພິ່ນກະແບບວ່າ ຮັກສາດີຂະໜາດເນາະ ພີ່ນ້ອງ ລ້າງທຳຄວາມສະອາດມັນເນາະ. ບັດນີ້ຈັ່ງເກັບກວາດທັງຕາລາງຫຍັງ ຈັ່ງເອົາເຂົ້າໄປໄວ້ຕາລາງນັ່ງຫຼິ້ນນັ່ງເຢັນເນາະ. ອັນໜຶ່ງກໍເອົາໄວ້ໃນຕົ້ນໄມ້ ພີ່ນ້ອງເອີຍ ຕຽງ. ຕົວນ້ອຍນີ້ເອົາເຂົ້າ. ຕົວນ້ອຍ ຕົວໃຫຍ່ກໍອັນນັ່ງໄວ້ ໃຫ້ເພິ່ນຕັດອັນນັ້ນກ່ອນ. ຕັດສັງກະສີແລ້ວກ່ອນເນາະ. ໂດຍ. ພີ່ນ້ອງເອີຍ ໂອ້ ອັນນີ້ກະ ອັນຕຽງນີ້ເນາະ ພີ່ນ້ອງເນາະ ກໍເປັນຕຽງຈາກທາງແມ່ທ່ອນແກ້ວ ພີ່ນ້ອງເອີຍ ທີ່ວ່າເພິ່ນຊື້ອັນໃຫ້ເນາະ. ອັນນີ້ກໍເປັນຈຳນວນເງິນຢູ່ 500,000 ພີ່ນ້ອງເອີຍ ຕຽງອັນນີ້ ພີ່ນ້ອງເອີຍເນາະ. ຂອບບຸນຂອບຄຸນທາງແມ່ທ່ອນແກ້ວ ພີ່ນ້ອງເອີຍເນາະ ທີ່ວ່າຊ່ວຍທາງຄອບຄົວນີ້ມາຕະຫຼອດເນາະ ພີ່ນ້ອງເນາະ. ກໍຖືວ່າຊື້ເຂົ້າຂອງໃຫ້ ພີ່ນ້ອງເອີຍ ເພິ່ນກໍດູແລຮັກສາຂອງຜູ້ໃຫຍ່ໄວ້ຢ່າງດີ ພີ່ນ້ອງເອີຍເນາະ. ຖືວ່າສຸດຍອດເລີຍ ທາງແມ່ນານາເພິ່ນ. ອັນນີ້ກໍເປັນຕຽງຂອງທາງບ່າວນ້ອຍພຸ້ນເດ້ ພີ່ນ້ອງເອີຍ ເພິ່ນຊື້ໃຫ້ນີ້. ຕຽງບ່າວນ້ອຍໂຕນີ້. ອັນນີ້ຕຽງໃຜໂຕນີ້? ອັນນີ້ຕຽງ ໂອ້ ຢືມເຂົາມາ ມາຂຶ້ນເຮືອນເນາະ. ເອົາ ເຂົາເອົາມາ ຂ້ອຍບໍ່ໄດ້ຢືມ. ໂອ້ ເຂົາເອົາມາເອງເນາະ. ເພິ່ນເອົາມາ. ເອີ ເອົາມາຊ່ອຍເຈົ້ານີ້ໄດ໋. ບໍ່ມີບ່ອນນັ່ງ. ໂອ້ຍ ບ່ອນນັ່ງ ເພິ່ນເອົາມາຊ່ອຍວຽກຊ່ອຍງານ ມື້ຂຶ້ນເຮືອນ ພີ່ນ້ອງເອີຍເນາະ. ເຂົາເຮັດກິນແນວນີ້ມັນກໍເປື້ອນ. ເອີ ເຂົາຖູຖິ້ມໝາກພິກໄປຊັ້ນ ໝາກພິກແປ້ງນົວ ເກືອມັນຢາກຄັນເດ້ເນາະ. ແຊບ ໜັງກໍແຊບ. ຂະຫຍັນແຮງອີ່ຫຼີພີ່ນ້ອງ ກ່ອນຊິໄປກ່ຽວເຂົ້າເນາະ. ຕຽງນີ້ກະມີຄຸນຄ່າທາງຈິດໃຈຫຼາຍເດ້ເນາະພີ່ນ້ອງ ເພາະວ່າຕຽງອັນນີ້ກະບໍ່ແມ່ນວ່າຊິໄດ້ມາງ່າຍໆເດ້ນີ້ເນາະ. ໂດຍ ເພິ່ນ ແມ່ນ ໃຜຊິໄປໃຫ້. ອັນນີ້ກະເປັນເງິນຈາກຜູ້ໃຫຍ່ພີ່ນ້ອງເອີຍ ມີຄຸນຄ່າທາງຈິດໃຈຫຼາຍເດ້ພີ່ນ້ອງເອີຍ. ໂດຍ ເຮົາຕ້ອງຮັກສາດູແລໄວ້ໃຫ້ດີເດີ ໂດຍ ຂອງຜູ້ໃຫຍ່ທີ່ໃຫ້ມາ ໃຊ້ໃຫ້ມັນຄຸ້ມຄ່າ ໃຊ້ໃຫ້ມັນເກີດປະໂຫຍດເນາະ. ອັນນີ້ກໍເກີດປະໂຫຍດຫຼາຍຢ່າງນະ ເຮົາ ອັນນີ້ເອົາໄປເຮັດຢູ່ຄົວກິນເນາະ ເອົາໄປນັ່ງເນາະ. ອັນນີ້ກໍຕອນຂຶ້ນເຮືອນເພິ່ນເນາະ ເຂົາກໍເອົາມາເຮັດຢູ່ເຮັດກິນ ເຮັດເຂົ້າປຸ້ນເຂົ້າປາຢູ່ນີ້ເນາະ. ໂດຍ ເອົາ ຂອບບຸນຂອບຄຸນທາງແມ່ທ່ອນແກ້ວພີ່ນ້ອງເອີຍ ທີ່ມອງເຫັນໂອກາດເນາະ. ອັນນີ້ໄດ໋ ເຮັດນ້ຳບອກນ້ຳຫວານເຕັມຢູ່ນີ້ເນາະ. ໂດຍ ນີ້ສອງຕຽງພີ່ນ້ອງ ມີປະໂຫຍດເບິດເນາະ ຄັກອີ່ຫຼີພີ່ນ້ອງເອີຍ. ເພິ່ນກະບໍ່ໄດ້ຖິ້ມພີ່ນ້ອງເອີຍ ບໍ່ໄດ້ຖິ້ມຢາງຍາຍ ນີ້ມັນເປິມັນເປື້ອນ ເພິ່ນກະລ້າງພີ່ນ້ອງເອີຍ ລ້າງທຳຄວາມສະອາດເນາະ. ໝາກຖົ່ວຫຍັງນະ? ໝາກຖົ່ວ ໝາກຖົ່ວ ໝາກຖົ່ວປີ ເອີ ຖົ່ວປີພີ່ນ້ອງເອີຍ. ເບິ່ງເອົາ ເບິ່ງ ມາເບິ່ງດູ ຊິຊື້ໃຫ້ນາງແມ່ຄຳຕາ. ມັດເທົ່າໃດນີ້ຫາ? ມັດ 10,000. ໃຫຍ່ບໍ່? ເອີ ໝາກຖົ່ວເຮົາເອງ ບໍ່ແມ່ນໝາກຖົ່ວຕະຫຼາດອັນ. ຖົ່ວ ແຊບໄດ໋ ຖົ່ວປີພີ່ນ້ອງ. ຂຽດກໍມີ ຢ່າໄດ້ປີ້ງອັນນີ້ ມີໝາກຖົ່ວກິນກັບຂຽດ. ຂຽດນີ້ 5 ກຳກໍ 15,000 ໂລ 30 ນ້ອຍ 5 ກຳ ກຳ ຂອງກະແມນຂວດ. ນີ້ພີ່ນ້ອງເອີຍ ອັນນີ້ຫ້າ ລົດໄດ້ບໍ່ນີ້ 25 ນີ້ 5,000 ກີບເນາະ 25,000 ເນາະ. ສາມມັດນີ້ 25. ເອີ ເອີ ຂຽດ ເອີ ພີ່ນ້ອງເອີຍ ຂວດສະຫຼາ ອ່າງຕຳຂົ້ວ 25 ພີ່ນ້ອງເອີຍ. ຊິເອົາໄປຕຳກິນກ່ອນພີ່ນ້ອງ ແລ້ວກໍຊິໃຫ້ທາງແມ່ຄຳຕານຳກຳໜຶ່ງພີ່ນ້ອງເອີຍ. ອັນນີ້ກະຊາວບ້ານເພິ່ນຫາກົບຫາຂຽດ ຂາຍໝາກສີດາບໍ່ນີ້ຮະ? ໝາກສີດາ ໂດຍ ແມ່ນ. ເອີ ໝາກສີ 5,000 ຖົງ 5,000 ໝາກສີດາໃຫຍ່ບໍ່? ໃຫຍ່ ແຊບໄດ໋ ໝາກສີດາໄດ໋. ດຽວເອົາໃຫ້ແດ່ຊະ 5,000 ຊິລອງກິນເບິ່ງ. ມັນຂຽວ ອັນນັ້ນ ເອີ ມັນບໍ່ໄດ້ແດງ. ເຮົາຢາກເບິ່ງໝາກສີດາອັນນີ້ເບິ່ງພີ່ນ້ອງ. ໝາກສີດາປູກໃນໄຮ່ໃນນາບໍ່? ໂດຍ ແມ່ນແລ້ວ. ໂອ້ ພີ່ນ້ອງເອີຍ ຊາວບ້ານເພິ່ນກະລູກເຕົ້າໃສ່ເບັດກົງເບັດກົບເນາະ ໄດ້ກົບມາຂາຍ ໄດ້ໝາກຖົ່ວອີກ. ໂອ້ຍ ຂະຫຍັນເດ້ພີ່ນ້ອງ ຊຸມເຈົ້ານີ້ເນາະ. ບໍ່ຫາກໍບໍ່ໄດ້ກິນ. ເອີ ມັນຕ້ອງແບບຊີ້ພີ່ນ້ອງເອີຍ ຕ້ອງຫາແບບນີ້ແຫຼະ ຊາວບ້ານເພິ່ນ. ໝາກສີດາກໍປູກເລືອກກິນ ກໍຂາຍນຳແດ່. ເອີ ຄັກອີ່ຫຼີ ເບິ່ງກ່ອນ ຖົງ 5,000 ພີ່ນ້ອງ. ເບິ່ງໝາກສີດາເພິ່ນເອົາໄປຂາຍ. ແຊບ ຫວານນະ. ແຊບບໍ່ໝາກສີດາ? ໂດຍ. ໂຄສະນາຢ່າງດີເລີຍພີ່ນ້ອງເອີຍ ແຊບເພິ່ນວ່າ ບໍ່ໄດ້ສົ້ມອີກ. ບໍ່ ກິນສົ້ມ ກິນອັນນະ ຕຳແຈ່ວ ຕຳ ອັນນີ້ໝາກສີດາໃຫຍ່ຕົວນີ້ເນາະ. ເອີ ແມ່ນບໍ່? ໃຫຍ່ ອັນນີ້ໄຂ່ໄດ້ປາຍມັນ ມັນໃຫຍ່ຕຳບິດຊ່ຳນີ້. ໂອ້ ລູກເອີຍ ມັນເຕັມແຂນແມ່ນີ້. ໂອ້ ໝາກສີດາໃຫຍ່ອີ່ຫຼີເດ້. ໂດຍ ພັນໃຫຍ່ ແຕ່ວ່າເຈົ້າບໍ່ໄດ້ຫໍ່ມັນເນາະ. ບໍ່ ບໍ່ໄດ້ຫໍ່ ບ້ານນອກເຮົາບໍ່ເຄີຍຫໍ່. ຫໍ່ແລ້ວມັນໃຫຍ່ເດ້. ຈັກເຂົາຫໍ່ແບບໃດບໍ່ເຄີຍ. ສະແດງວ່າເອົາພັນໝາກສີດານີ້ ພັນໝາກສີດາໃຫຍ່ມາເນາະ. ໂດຍ ໃຫຍ່ຕຳບິດໃຫ້ຊ່ຳແຂນນີ້ແຫຼະ. ໂອ້ ໝາກສີດາໃຫຍ່ແມ່ນນີ້ພີ່ນ້ອງເອີຍ. ໂດຍ ແຕ່ວ່າ ໝາກສີດາ ຄັກອີ່ຫຼີພີ່ນ້ອງເອີຍ. ນີ້ 5,000 ກີບພີ່ນ້ອງ. ເພິ່ນວ່າແອມໄດ້ແຊບຂະໜາດ. ເອີ ພີ່ນ້ອງ ແຊບ ໃຫ້ບ່າວກໍກິນຊື່ໆ ໄປຂາຍ. ເອີ ຖົງ 5,000 ຖົງ 5,000. ອັນເຈົ້າກໍໃຫ້ລາວເລີຍເດ້. ເອີ ຂ້ອຍຢາກໃຫ້ຄ່າ ເອີ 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 ເອົາຊະ ຄ່າຂຽດ. ເຮົາໃຫ້ເຈົ້າຄ່າຂຽດໄວ້ ໃຫ້ເພິ່ນເອງ. ມາສະບາຍຫາ ສະບາຍ 10,000. ນ້ອຍ ມັກຊິລາ ເຈົ້າມາຍັງນະ ຖົງ 5000. ດຽວຊິເອົາໃຫ້ເພິ່ນກ່ອນພີ່ນ້ອງ. ໂອ້ຍ ວ່າຕິດເພິ່ນ 10 ພັນ ນ້ອງຕະວັນປະ. ເອົາອີກລະ ມັກຊິດາ. ຫຶ? ມັກຊິດາ. ເອົາລະ ກິນສົ້ມຈັກໜ້ອຍ ຫຼາຍຄົນນະມານັ່ງກິນ. ອັນນັ້ນບໍ່ ມັນອັນນັ້ນດິບບໍ່? ມັນເຫີມ ກິນສົ້ມ. ກໍໃນມັກຊິດານີ້ມັນຂຽວ. ໃຫ້ເພິ່ນແລ້ວພີ່ນ້ອງ ໂອເຄ. ເອົາຄ່າມັກຊິດາ ຄ່າຂຽດ. ເອີ ໂອເຄ. ຄ່າຂຽດເຂົາໃຫ້ແລ້ວ. ບໍ່ ຄ່ານັ້ນເດ້. ບັກຖົ່ວ ຖືກຕ້ອງ ຖືກຕ້ອງ ຖືກແລ້ວ. ເອົາໄປໂລດຖົງໜຶ່ງ. ເອົາ ຊື້ໃຫ້ແມ່ຄຳຕານຳແດ່ພີ່ນ້ອງເອີຍ ນີ້ ຄັກອີ່ຫຼີ. ຊິລອງຊີມເບິ່ງກ່ອນພີ່ນ້ອງເອີຍ ເປັນແນວໃດ. ແຊບຢູ່ເດ້. ນ້ອງ 5000. ນີ້ພີ່ນ້ອງ ມີແຕ່ນ້ຳມັນ. ພີ່ນ້ອງເອີຍ ກອບອີ່ຫຼີ ໝາກສີດາເພິ່ນແຊບ ທຳມະຊາດ. ມັນເປັນແນວໃຫຍ່ ແຕ່ວ່າເພິ່ນປູກແບບທຳມະຊາດນະ ພີ່ນ້ອງເອີຍ. ເປັນແນວໃຫຍ່ ແຕ່ປູກແບບທຳມະຊາດ. ພີ່ນ້ອງເອີຍ. ເພິ່ນກໍເອົາສອບໃຫ້. ຂ້າງໆ ມັນກໍປູຢ່າງດີໄດ໋ພີ່ນ້ອງເອີຍ ຢ້ານສີມັນເຂົ້າອັນນີ້ເນາະ. ໂອເຄໄດ໋ ເພິ່ນເຮັດພີ່ນ້ອງເອີຍ ມັນບໍ່ເປື້ອນ. ເພິ່ນເຮັດລະອຽດແຮງເລີຍສ້າງ. ແຕ່ພໍແລ້ວເພິ່ນຈັ່ງໂຊກຈັ່ງໝານພີ່ນ້ອງເອີຍ. ເພິ່ນເຮັດງານຢູ່ໃສກໍລະອຽດເນາະ ຍອມຮັບເລີຍ. ບໍ່ແມ່ນວ່າຊົມພີ່ນ້ອງ ເພິ່ນເຮັດລະອຽດແຮງອີ່ຫຼີພີ່ນ້ອງ. ທາງແມ່ຄຳຕາກໍດຸອີ່ຫຼີ. ພີ່ນ້ອງເອີຍ ລ້າງຂຽດກ່ອນ. ຊິລ້າງຂຽດບໍ່ບັດນີ້? ໂອ້ ຂຽດ ຂຽດຍາມນີ້ມັນເດ້ເນາະ. ປີ້ງຂຽດຕຳໝາກຖົ່ວເພິ່ນວ່າ ຊື້ໝາກຖົ່ວໃຫ້ເພິ່ນເນາະພີ່ນ້ອງ ກັບຂຽດ ເພິ່ນກໍຊິເຮັດກິນນຳ. ໜ້າຈະຊິໜຶ້ງເຂົ້ານຳເພິ່ນ. ເຮັດວຽກບ້ານແລ້ວ ແລ້ວກໍຊິອອກໄປກ່ຽວເຂົ້າຊ່ອຍທາງນາຍບ້ານພີ່ນ້ອງເອີຍ ເພິ່ນກໍ ໂລໜຶ່ງ 30. ຂຽດກໍບໍ່ໄດ້ແພງປານໃດພີ່ນ້ອງເອີຍ ໂລລະ 30 ເນາະ. ແມ່ນ. ພໍກິນ. ໂອ້ ແພງ. ເພິ່ນລ້າງຂຽດພີ່ນ້ອງເອີຍ. ເພິ່ນບໍ່ໄດ້ປະ. ວຽກບ້ານນີ້ກະບໍ່ແມ່ນຂອງງ່າຍໆເດ້ພີ່ນ້ອງເອີຍ ຕື່ນເຊົ້າມາກະເຮັດນັ້ນເຮັດນີ້ເນາະ ສາລະພັດເນາະ ເປັນແມ່ບ້ານແມ່ເຮືອນນີ້ກະເຮັດຢູ່ຄົວກິນພີ່ນ້ອງເອີຍ. ລ້າງຂຽດ ເພິ່ນຊິປີ້ງຕຳໝາກຖົ່ວເພິ່ນວ່າ. ເພິ່ນຊິເຮັດກິນເນາະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງເອີຍ ຊິປ່ອຍໃຫ້ເພິ່ນເຮັດກິນໄປກ່ອນເດີ ເຮົາກໍຊິໄດ້ກັບກ່ອນພີ່ນ້ອງເອີຍເນາະ ກໍຊິໄດ້ເຂົ້າໄປຫາອ້າຍດອນຕໍ່ໄປພີ່ນ້ອງເອີຍ ຄລິບໜ້າພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ບ່າວຫຼ້າກໍຊິໄດ້ເດີນທາງໄປຫາອ້າຍດອນຕໍ່ພີ່ນ້ອງເອີຍ ພໍ້ກັນໃໝ່ອີກຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງເອີຍ ບາຍບາຍ.